ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 21 ກໍລະກົດ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບປະຈັກ. ທຳອິດນີ້ມາເລີ່ມທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ຢ້ຽມຢາມ ແລະ ພົບປະໂອ້ລົມກັບປະຊາຊົນຢູ່ເມືອງໄຊພູທອງ ແຂວງຄຳມ່ວນ. ໃນວັນທີ 20 ກໍລະກົດ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ຢ້ຽມຢາມໂອ້ລົມປະຊາຊົນຢູ່ເມືອງໄຊບົວທອງ, ມີທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ທ່ານເລຂາພັກເມືອງ ໄດ້ລາຍງານສະພາບຈຸດພິເສດຂອງເມືອງໃຫ້ຄະນະໄດ້ຮັບຊາບ, ໂດຍອີງໃສ່ດ້ານປະຊາກອນ, ພູມສັນຖານ ແລະ ພື້ນຖານໂຄງລ່າງດ້ານເສດຖະກິດ, ວັດທະນະທຳ, ສັງຄົມ. ເມືອງໄຊບົວທອງໄດ້ກຳນົດອອກເປັນສີ່ຕາແສງ ຄື ຕາແສງສີວິໄລ, ຕາແສງນາຊາຍຄຳ, ຕາແສງນາພ້າວ ແລະ ຕາແສງນ້ຳກະປໍ. ໄດ້ປະກາດສ້າງຕັ້ງຕາແສງສຳເລັດ ແລະ ມີກົນຈັກການຈັດຕັ້ງແຕ່ລະຕາແສງ ປະກອບມີຫ້າໜ່ວຍງານ, ບຸກຄະລາກອນ, ປະທານ, ຮອງປະທານ, ຄະນະກຳມະການປົກຄອງຕາແສງລະສາມທ່ານ ແລະ ຄະນະກຳມະການຕາແສງລະຫ້າທ່ານ, ລວມທັງໝົດ 52 ທ່ານ, ຍິງໜຶ່ງທ່ານ. ບຸກຄະລາກອນທີ່ເປັນປະທານຄະນະກຳມະການປົກຄອງຕາແສງ ແມ່ນພະນັກງານລັດຖະກອນສາມທ່ານ, ບໍ່ແມ່ນພະນັກງານລັດຖະກອນໜຶ່ງທ່ານ. ໃນນັ້ນແມ່ນກຳມະການພັກເມືອງສີ່ສະຫາຍ, ມາຈາກຫ້ອງວ່າການເມືອງສາມທ່ານ. ຮອງປະທານຄະນະກຳມະການປົກຄອງຕາແສງມີທັງໝົດແປດທ່ານ, ຍິງໜຶ່ງທ່ານ, ແມ່ນພະນັກງານລັດຖະກອນ. ສຳລັບໜ່ວຍງານຂອງຕາແສງມີ 16 ທ່ານ, ແມ່ນພະນັກງານລັດຖະກອນ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຜູ້ຊ່ວຍວຽກງານຄະນະກຳມະການປົກຄອງຕາແສງ ແມ່ນຄະນະບ້ານ. ພາຍຫຼັງການປະກາດສ້າງຕັ້ງ ແລະ ແຕ່ງຕັ້ງບຸກຄະລາກອນຂັ້ນຕາແສງແລ້ວ, ກໍໄດ້ປະຕິບັດໜ້າທີ່ຕາມພາລະບົດບາດທີ່ກຳນົດໄວ້. ໃນໂອກາດດັ່ງກ່າວ, ທ່ານເລຂາພັກເມືອງໄດ້ມີບາງຂໍ້ສະເໜີໃຫ້ລັດຖະບານຄົ້ນຄວ້າຊ່ອຍເມືອງໄຊບົວທອງ ແກ້ໄຂຈັດສັນທີ່ດິນຄືນໃໝ່ ໃນເຂດທີ່ປະຊາຊົນໄດ້ນຳໃຊ້ມາຫຼາຍປີແລ້ວ, ພ້ອມກັບສະໜອງງົບປະມານ. ສຳລັບມາດຕະການໃນການແກ້ໄຂຄວາມທຸກຍາກ, ໂອກາດນີ້ທ່ານນາຍົກລັດຖະມົນຕີໄດ້ມີຄຳເຫັນໂອ້ລົມ ໂດຍໄດ້ຊີ້ນຳ ແລະ ເນັ້ນໜັກໃຫ້ຄະນະພັກໄດ້ເອົາໃຈໃສ່ ເປັນຕົ້ນແມ່ນບັນຫາການຜັນຂະຫຍາຍບົດຮຽນອັນດີທີ່ມີຢູ່ແລ້ວ ໃຫ້ນັບມື້ນັບຫຼາຍຂຶ້ນ ແລະ ແກ້ໄຂຈຸດອ່ອນຂໍ້ຄົງຄ້າງໃຫ້ສຳເລັດ ແລະ ດີຂຶ້ນໄປເລື້ອຍໆ. ຕ້ອງໄດ້ເພີ່ມທະວີນຳພາສຶກສາການເມືອງແນວຄິດ, ປຸກລະດົມຂົນຂວາຍຕື່ມໃນການຕື່ນຕົວປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍການຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິ, ຄຳສັ່ງ, ມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານສູນກາງພັກແຕ່ລະສະໄໝ, ສູ້ຊົນເຮັດໃຫ້ການພັດທະນາເສດຖະກິດສັງຄົມຂອງແຂວງ ກໍຄືເມືອງ ໃຫ້ໄດ້ຕາມຄາດໝາຍທີ່ວາງໄວ້. ຕໍ່ກັບບັນດາຂໍ້ສະເໜີ, ມອບໃຫ້ຄະນະກຳມະການປົກຄອງເມືອງ, ແຂວງ ຄົ້ນຄວ້າ ແລະ ພິຈາລະນາການສະເໜີດັ່ງກ່າວຕາມຂັ້ນຕອນໃຫ້ສຳເລັດ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງເພື່ອຊ່ວຍເຫຼືອ. ຈາກນັ້ນ, ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະກໍໄດ້ເດີນທາງໄປຢ້ຽມຢາມ ແລະ ຊີ້ນຳວຽກງານໂຄງການປ້ອງກັນຕາຝັ່ງກັນເຈື່ອນແຄມຂອງຢູ່ແຂວງສະຫວັນນະເຂດ. ວັນທີ 20 ກໍລະກົດ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ແຂວງສະຫວັນນະເຂດ, ມີບັນດາລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ພ້ອມດ້ວຍເລຂາພັກແຂວງສະຫວັນນະເຂດ, ຄະນະນຳຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມຕິດຕາມ. ໂຄງການພັດທະນາແຄມຂອງນະຄອນໄກສອນພົມວິຫານ ຊ່ວງ 2 ໄລຍະ 2 ມູນຄ່າ 185 ຕື້ກີບ, ປະກອບມີວຽກງານກັນຕາຝັ່ງເຈື່ອນ 0.1 ກິໂລແມັດ, ທາງເບຕົງ 1.3 ກິໂລແມັດ, ພ້ອມກັນນີ້ກໍມີທາງອັດສະຟານ 2.4 ກິໂລແມັດ ແລະ ກໍ່ສ້າງປ້ອງກັນຕາຝັ່ງເຈື່ອນຫ້ວຍລົງກົງ ເປັນທຶນລັດ ແລະ ຄາດວ່າຈະສຳເລັດໃນເດືອນຕຸລາປີ 2026. ໂຄງການສະເໜີເຂົ້າແຜນໃນປີ 2026 ຫາ 2030 ສະເໜີງົບປະມານທຶນຂອງລັດມີເກົ້າໂຄງການ, ລວງຍາວ 12.6 ກິໂລແມັດ, ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານປາກບໍ່ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ລວງຍາວ 1,300 ເດ, ມູນຄ່າ 219 ຕື້ກີບ, ແຜນກໍ່ສ້າງ 2027 ແລະ ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານປາກບໍ່ ຫາບ້ານນາແກ ນະຄອນໄກສອນພົມວິຫານ, ມີຄວາມຍາວແມ່ນ 1,400 ແມັດ, ມູນຄ່າ 265 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານນາແກ ນະຄອນໄກສອນພົມວິຫານ ລວງຍາວ 1,300 ແມັດ, ມູນຄ່າລວມທັງໝົດ 291 ຕື້ກີບ, ແຜນກໍ່ສ້າງປີ 2027. ພ້ອມກັນນີ້ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານດອນເຊັງ ໄລຍະທີ 1 ນະຄອນໄກສອນພົມວິຫານ ລວງຍາວມີ 1,500 ແມັດ, ມູນຄ່າ 272 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານດອນເຊັງ ໄລຍະ 2 ນະຄອນໄກສອນພົມວິຫານ ລວງຍາວ 1,500 ແມັດ, ມູນຄ່າ 281 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມຂອງບ້ານຜັກຄະ ໄລຍະທີ 1 ນະຄອນໄກສອນພົມວິຫານ ມີລວງຍາວ 1,000 ແມັດ, ມູນຄ່າ 190 ຕື້ກີບ, ແຜນກໍ່ສ້າງໃນປີ 2027. ນອກຈາກນີ້ກໍມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມຂອງບ້ານຜັກຄະ ໄລຍະທີ 2 ນະຄອນໄກສອນພົມວິຫານ ລວງຍາວ 1,050 ແມັດ, ມູນຄ່າ 207 ຕື້ກີບ, ແຜນກໍ່ສ້າງໃນປີ 2027. ໂຄງການພັດທະນາແຄມຂອງນະຄອນໄກສອນພົມວິຫານ ລວງຍາວ 1,450 ແມັດ, ຊ່ວງທີ 2 ໄລຍະທີ 3 ມູນຄ່າປະມານ 324 ຕື້ກີບ, ຢູ່ໃນຂັ້ນຕອນຮັບຮອງແບບ, ມູນຄ່າສະເໜີເຂົ້າແຜນກໍ່ສ້າງໃນປີ 2027. ໂຄງການພັດທະນາແຄມຂອງນະຄອນໄກສອນພົມວິຫານ ລວງຍາວ 2,100 ແມັດ, ຊ່ວງທີ 2 ໄລຍະທີ 4 ຢູ່ໃນຂັ້ນຕອນການອອກແບບລະອຽດ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນຊີ້ນຳແກ່ພາກສ່ວນກ່ຽວຂ້ອງ ຕ້ອງໄດ້ສຶກສາສຳຫຼວດຢ່າງຖີ່ຖ້ວນ ຕໍ່ກັບຜົນໄດ້ຜົນເສຍ ຕໍ່ບັນດາກິດຈະກຳຕ່າງໆ ທີ່ຈະສ້າງໃຫ້ ຕ້ອງໃຫ້ແທດເໝາະ ແລະ ຕິດພັນກັບວິຖີຊີວິດຂອງປະຊາຊົນທີ່ອາໄສຢູ່ໃນເຂດຂອງໂຄງການ, ເຮັດໃຫ້ປະຊາຊົນກໍຄືຊາວແຂວງໄດ້ມີສ່ວນຮ່ວມກັບຜົນປະໂຫຍດທີ່ໄດ້ຮັບ, ເຮັດໃຫ້ມີຜົນກະທົບໜ້ອຍທີ່ສຸດກັບໂຄງການທີ່ຈະສ້າງຂຶ້ນ. ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ ຈັດຂຶ້ນໃນວັນທີ 20 ກໍລະກົດ 2026 ຢູ່ນະຄອນຫຼວງວຽງຈັນ, ໂດຍການລົງນາມລະຫວ່າງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ແລະ ທ່ານ ຄຣິສໂຕເຟີ ຮຸຍ ລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ. ພ້ອມນີ້ກໍໄດ້ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານທຸລະກິດ ລະຫວ່າງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ແລະ ທ່ານ ດາມຽນ ຮານ ຫົວໜ້າຝ່າຍຂາຍປະຈຳພາກພື້ນອາຊີປາຊີຟິກຂອງບໍລິສັດ MKS ຄຳ. ບົດບັນທຶກຄວາມເຂົ້າໃຈສະບັບນີ້ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງທັງສອງລັດຖະບານ ໃນການລົງເລິກການຮ່ວມມືດ້ານການບໍລິການທາງດ້ານການເງິນ, ພ້ອມທັງສົ່ງເສີມການພັດທະນາຕະຫຼາດຄຳທີ່ມີປະສິດທິພາບ, ມີຄວາມໂປ່ງໃສ ແລະ ສາມາດເຊື່ອມໂຍງກັບສາກົນ. ນອກຈາກນີ້ຍັງໄດ້ກຳນົດຂອບການຮ່ວມມືໃນຫຼາຍຂົງເຂດ ເປັນຕົ້ນແມ່ນການອຳນວຍຄວາມສະດວກທາງດ້ານຕະຫຼາດຄຳ, ການເຊື່ອມໂຍງຕະຫຼາດການເງິນ, ການພັດທະນາບຸກຄະລາກອນ ແລະ ການຫັນເປັນທັນສະໄໝ, ຄວາມຮ່ວມມືດ້ານລະບຽບການ ແລະ ການພັດທະນາຕ່ອງໂສ້ຕະຫຼາດຄຳ. ການລົງນາມໃນບົດບັນທຶກຄວາມເຂົ້າໃຈຄັ້ງນີ້ ຖືເປັນບາດກ້າວອັນສຳຄັນໃນການສະໜັບສະໜູນວິໄສທັດຂອງລັດຖະບານລາວ ເພື່ອພັດທະນາລະບົບນິເວດຕະຫຼາດຄຳ, ເຊິ່ງຈະປະກອບສ່ວນເຂົ້າໃນການເຕີບໂຕທາງດ້ານເສດຖະກິດແບບຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານຕະຫຼາດການເງິນ ແລະ ເພີ່ມທະວີການເຊື່ອມໂຍງຂອງປະເທດເຂົ້າກັບຕະຫຼາດພາກພື້ນ ແລະ ສາກົນ. ພາຍໃຕ້ຍຸດທະສາດນີ້, ກະຊວງການເງິນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການສະໜັບສະໜູນທະນາຄານຄຳລາວເປັນທະນາຄານຍຸດທະສາດ ເພື່ອຊຸກຍູ້ການຫັນຕະຫຼາດຄຳພາຍໃນປະເທດໃຫ້ມີຄວາມທັນສະໄໝ ແລະ ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານທາງດ້ານການເງິນຂອງໂລຫະປະເສີດພາຍໃນປະເທດ. ທະນາຄານຄຳໄດ້ມີບົດບາດສຳຄັນໃນການສະໜັບສະໜູນຈຸດປະສົງດ້ານນະໂຍບາຍຂອງກະຊວງການເງິນ, ໂດຍການສົ່ງເສີມການບໍລິການທະນາຄານຄຳທີ່ມີຄວາມໂປ່ງໃສ, ຊຸກຍູ້ການລະດົມແຫຼ່ງທຶນຄຳພາຍໃນປະເທດເຂົ້າສູ່ລະບົບການເງິນ ແລະ ສົ່ງເສີມການຮ່ວມມືສາກົນກັບບັນດາສະຖາບັນການເງິນຊັ້ນນຳ ແລະ ຜູ້ມີສ່ວນຮ່ວມໃນອຸດສາຫະກຳວັດຖຸມີຄ່າ. ບົດບັນທຶກຄວາມເຂົ້າໃຈສະບັບນີ້ຍັງໄດ້ຊ່ວຍຮັດແໜ້ນຄວາມພະຍາຍາມດັ່ງກ່າວ, ໂດຍການສ້າງຂອບການຮ່ວມມືແບບລັດຖະບານຫາລັດຖະບານ G2G ເພື່ອສະໜັບສະໜູນການແລກປ່ຽນບົດຮຽນ, ການຮ່ວມມືລະຫວ່າງສະຖາບັນ ແລະ ການພັດທະນາການຮ່ວມມືກັບສາກົນ, ພ້ອມທັງຍົກລະດັບການເຊື່ອມໂຍງລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຂດປົກຄອງພິເສດຮົງກົງ ສາທາລະນະລັດ ປະຊາຊົນຈີນ, ຊຶ່ງເປັນໜຶ່ງໃນສູນກາງການເງິນສາກົນ ແລະ ເປັນສູນກາງການຄ້າວັດຖຸມີຄ່າຊັ້ນນຳຂອງໂລກ. ທ່ານຜູ້ຊົມ, ໂຄງການແລກປ່ຽນການຮຽນຮູ້ດ້ານການສຶກສາລາວ-ໄທ ເພື່ອພັດທະນາການສຶກສາຄົນຫູໜວກໃນ ສປປ ລາວ. ເຊິ່ງໂຄງການນີ້ໃນອາທິດທີ່ຜ່ານມານີ້ ສູນມືແຫ່ງຄວາມຫວັງໄດ້ຈັດໂຄງການແລກປ່ຽນການຮຽນຮູ້ດ້ານການສຶກສາລາວ-ໄທຂຶ້ນ ໂດຍການລິເລີ່ມ ແລະ ປະສານງານຂອງທ່ານນາງ ໂສພາພອນ ເຮືອງລິດ ຜູ້ກໍ່ຕັ້ງ ແລະ ຜູ້ອຳນວຍການສູນມືແຫ່ງຄວາມຫວັງ. ໂຄງການນີ້ເກີດຂຶ້ນຈາກຄວາມຕັ້ງໃຈທີ່ຈະຍົກລະດັບຄຸນນະພາບການສຶກສາຂອງຄົນຫູໜວກໃນປະເທດລາວ ຜ່ານການແລກປ່ຽນອົງຄວາມຮູ້ ແລະ ປະສົບການກັບສະຖາບັນຊັ້ນນຳຂອງປະເທດໄທ. ໂດຍມີຄະນະຄູອາຈານ ແລະ ນັກຮຽນຈາກສາມໂຮງຮຽນ ຄືໂຮງຮຽນມືແຫ່ງຄວາມຫວັງສຳລັບຄົນຫູໜວກ, ໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ, ໂຮງຮຽນສາທິດຄົນຫູໜວກ, ການສຶກສາຄົນຫູໜວກ, ເຊິ່ງລວມມີທັງໝົດ 32 ທ່ານ. ຄະນະໄດ້ເຂົ້າສຶກສາ ແລະ ແລກປ່ຽນການຮຽນຮູ້ຢູ່ໂຮງຮຽນເສດຖະສະຖຽນໃນພະລາຊູປະຖຳປະເທດໄທ, ເຊິ່ງເປັນໂຮງຮຽນສຳລັບຄົນຫູໜວກແຫ່ງທຳອິດຂອງປະເທດໄທ. ໂດຍຄູອາຈານ ແລະ ນັກຮຽນໄດ້ຮຽນຮູ້ການຈັດການຮຽນການສອນ ຕັ້ງແຕ່ລະດັບອະນຸບານຈົນເຖິງມັດທະຍົມ, ການຝຶກຟັງ, ການຝຶກເວົ້າ, ການນຳໃຊ້ພາສາມື, ການນຳໃຊ້ AI ແລະ ການນຳໃຊ້ STEM Education ພ້ອມທັງແລກປ່ຽນເຕັກນິກການສອນລະຫວ່າງຄູຂອງທັງສອງປະເທດ. ນອກຈາກການຮຽນດ້ານວິຊາການ, ຄະນະຍັງໄດ້ສຶກສາການຝຶກວິຊາຊີບ ເຊັ່ນວ່າການເຮັດເບເກີຣີ, ການເຮັດສິລະປະ, ງານສີມື ແລະ ຕໍ່ຍອດຜະລິດຕະພັນ ເພື່ອໃຫ້ນັກຮຽນຄົນຫູໜວກສາມາດປະກອບອາຊີບ ແລະ ເພິ່ງພາຕົນເອງໄດ້ໃນອະນາຄົດ. ພ້ອມນີ້ຄະນະກໍຍັງໄດ້ເຂົ້າຢ້ຽມຊົມສະຖານີໂທລະພາບຊ່ອງ 3 ຂອງປະເທດໄທ ແລະ ໄດ້ຮ່ວມລາຍການທ່ຽງວັນທັນເຫດການ. ຄະນະໄດ້ສຶກສາຂັ້ນຕອນການຜະລິດຂ່າວ, ການເຮັດວຽກກັບກອງບັນນາທິການ ແລະ ຮຽນຮູ້ບົດບາດຂອງລ່າມພາສາມືໃນລາຍການໂທລະພາບ, ພ້ອມທັງໄດ້ແລກປ່ຽນປະສົບການກັບພິທີກອນ ແລະ ທີມງານຂອງສະຖານີ. ຖືໂອກາດນີ້, ຄະນະຍັງໄດ້ເຂົ້າຢ້ຽມຢາມສະຖານທູດຂອງລາວປະຈຳປະເທດໄທ ແລະ ກໍໄດ້ພົບປະກັບທ່ານ ຈັນທະພອນ ຄຳມະນີຈັນ ຮອງເອກອັກຄະລັດຖະທູດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຣາຊອານາຈັກໄທຕື່ມອີກ. ໂຄງການນີ້ບໍ່ແມ່ນພຽງແຕ່ເປັນການສຶກສາເບິ່ງງານ, ແຕ່ແມ່ນການນຳເອົາອົງຄວາມຮູ້, ເຕັກນິກການສອນ ແລະ ປະສົບການທີ່ໄດ້ຮັບ ກັບຄືນມາປັບໃຊ້ໃນການພັດທະນາການສຶກສາຂອງຄົນຫູໜວກໃນລາວ, ເພື່ອໃຫ້ເດັກນ້ອຍ ແລະ ເຍົາວະຊົນຄົນຫູໜວກໄດ້ຮັບໂອກາດທາງການສຶກສາທີ່ດີຂຶ້ນ, ມີທັກສະວິຊາຊີບ ແລະ ສາມາດເພິ່ງພາຕົນເອງໄດ້. ໂຄງການນີ້ເປັນພຽງແຕ່ຈຸດເລີ່ມຕົ້ນ ແລະ ສູນມືແຫ່ງຄວາມຫວັງກໍຫວັງວ່າຈະສາມາດຈັດໂຄງການແລກປ່ຽນດ້ານການສຶກສາໃນລັກສະນະນີ້ໄດ້ຢ່າງຕໍ່ເນື່ອງໃນທຸກໆປີ, ເພື່ອຮ່ວມກັນຍົກລະດັບຄຸນນະພາບການສຶກສາ ແລະ ຄຸນນະພາບຊີວິດຂອງຄົນຫູໜວກໃນລາວໃຫ້ດີຂຶ້ນຢ່າງຍືນຍົງ. ມາຕໍ່ທີ່ຄອບຄົວການນຳພັກລັດໄດ້ຮ່ວມກັບສະມາຄົມຫັດຖະກຳລາວ ຈັດງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ, ເຊິ່ງຈັດຂຶ້ນທີ່ຕຳໜັກຜ້າໄໝລາວບູຮານ ນະຄອນຫຼວງວຽງຈັນ. ເນື່ອງໃນໂອກາດສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ຄອບຄົວການນຳພັກລັດຮ່ວມກັບສະມາຄົມຫັດຖະກຳລາວ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນທີ່ມີຄວາມໝາຍປະຫວັດສາດຂອງແມ່ຍິງລາວບັນດາເຜົ່າ ໃນວັນທີ 17 ກໍລະກົດ ທີ່ຕຳໜັກຜ້າໄໝບູຮານ. ໃຫ້ກຽດເຂົ້າຮ່ວມກ່າວເປີດພິທີໂດຍທ່ານປ້າ ນາລີ ສີສຸລິດ ພັນລະຍາປະທານປະເທດ. ເຂົ້າຮ່ວມມີທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ມີທ່ານລັດຖະມົນຕີ, ບັນດາພັນລະຍາການນຳ, ສະມາຊິກສະຫະພັນແມ່ຍິງລາວ ແລະ ແຂກຖືກເຊີນເຂົ້າຮ່ວມຢ່າງຄຶກຄື້ນ. ໃນໂອກາດນີ້ ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ກໍໄດ້ຫວນຄືນປະຫວັດການສ້າງຕັ້ງ ແລະ ຜົນງານອັນໂດດເດັ່ນຂອງສະຫະພັນແມ່ຍິງລາວ ທີ່ໄດ້ປະກອບສ່ວນສຳຄັນໃນການປົກປັກຮັກສາ ແລະ ການພັດທະນາປະເທດ, ພ້ອມທັງສົ່ງເສີມສິດ ແລະ ບົດບາດຂອງແມ່ຍິງລາວໃນທຸກຂົງເຂດ. ວັນທີ 20 ກໍລະກົດ ປີ 1955 ເປັນວັນປະຫວັດສາດທີ່ສຳຄັນ ທີ່ ທີ່ແມ່ຍິງລາວທັງປະເທດໄດ້ຮັບໄຊຊະນະ ຢູ່ພາຍໃຕ້ການຊີ້ນຳນຳພາຂອງພັກແຄວ້ນລາວໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ. ປັດຈຸບັນນີ້ພວກເຮົາກໍຖືວ່າພວກເຮົາເປັນລຸ້ນທີ່ໂຊກດີເນາະ ໄດ້ມາຢູ່ໃນລະບອບທີ່ວ່າສະຫະພັນແມ່ຍິງລາວເກີດຂຶ້ນເນາະ. ແຕ່ແມ່ນສະໄໝແຕ່ກ່ອນລະຕ້ອງໄດ້ໄປຢູ່ແນວໜ້ານີ້ກໍລຳບາກຢູ່ເດ້. ແມ່ຍິງລາວເຮົານີ້ກໍແມ່ນມີບົດບາດສຳຄັນໃນການສ້າງສາປະເທດຊາດ ແລະກໍສ້າງສາເສດຖະກິດໃຫ້ຄອບຄົວ ແລະກະໃຫ້ແກ່ສັງຄົມ ຄືຄ່ອຍໆພັດທະນາ ໂດຍສະເພາະແມ່ນດ້ານຫັດຖະກຳນີ້ ແມ່ນວ່າພວກເຮົາໃຫ້ໄດ້ພັດທະນາໃຫ້ສະມາຊິກພວກເຮົາຫັ້ນຄ່ອຍໆກ້າວຂຶ້ນສູ່ເວທີສາກົນເທື່ອລະກ້າວ. ການສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ ບໍ່ພຽງແຕ່ເປັນການຫວນຄືນເຖິງປະຫວັດສາດ ແລະ ຜົນງານຂອງຂະບວນການແມ່ຍິງເທົ່ານັ້ນ, ແຕ່ຍັງເປັນການສ້າງຂວັນກຳລັງໃຈໃຫ້ແມ່ຍິງລາວທຸກຄົນ ສືບຕໍ່ຍົກສູງຄວາມສາມາດ, ສາມັກຄີຮ່ວມໃຈ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດໃຫ້ເຕີບໃຫຍ່ຢ່າງຍືນຍົງ, ເຊິ່ງພາຍໃນງານໄດ້ຮັບຊົມການສະແດງສິລະປະວັດທະນະທຳ, ການວາງສະແດງຜະລິດຕະພັນຫັດຖະກຳທີ່ອອກຈາກພູມປັນຍາຂອງເອື້ອຍນ້ອງແມ່ຍິງລາວບັນດາເຜົ່າ ແລະ ກິດຈະກຳອື່ນໆ, ເຊິ່ງສະແດງເຖິງຄວາມເອກອ້າງຄວາມສາມາດ ແລະ ຄວາມສາມັກຄີຂອງເອື້ອຍນ້ອງແມ່ຍິງລາວແຕ່ບູຮານເຖິງປັດຈຸບັນ ໃນການປະກອບສ່ວນປົກປັກຮັກສາ ແລະ ພັດທະນາປະເທດຊາດ ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍ. ເອື້ອຍນ້ອງພວກເຮົາຫັ້ນກະຈະມີຜົນງານໃນຫຼາຍຂະແໜງເນາະ, ຜູ້ທີ່ເຮັດທັງຂະແໜງການຕ່າງໆ ກະມີຄວາມກ້າວໜ້າ ໄດ້ປະກອບການເຂົ້າໃນອົງກອນຕ່າງໆ ການຈັດຕັ້ງຕ່າງໆ ຊຶ່ງມີເອື້ອຍນ້ອງຂອງຜູ້ຍິງພວກເຮົາທີ່ເປັນຜູ້ເກັ່ງ ປະກອບສ່ວນສ້າງສາພັດທະນາປະເທດຊາດ ຄຽງບ່າຄຽງໄຫຼ່ກັບຜູ້ຊາຍ ກັບອ້າຍນ້ອງຜູ້ຊາຍໃນຫຼາຍຂະແໜງການ. ໃນຂະແໜງການຫັດຖະກຳນີ້ມັນແບບ ທັງເປັນອົງກອນ, ທັງເປັນການຈັດຕັ້ງ, ທັງເປັນສະມາຄົມຫັດຖະກຳ, ແຕ່ກະທັງເປັນໃນນາມສ່ວນຕົວບຸກຄົນ. ເອື້ອຍນ້ອງແມ່ຍິງລາວນີ້ ທຸກຄົນນີ້ແບບຈະຮັກແຜ່ນແພ, ຈະຮັກ ຖືວ່າຮັກມໍລະດົກ, ຮັກວັດທະນະທຳຂອງຊາດທີ່ປູ່ຍ່າຕາຍາຍ ທີ່ແມ່ເຖົ້າ ແມ່ຍ່າເຂົາເຈົ້າປະໄວ້ໃຫ້, ເຊັ່ນວ່າສິ້ນເອີຍ ແຜ່ນແພເອີຍ ຍັງຮັກເປັນຊີວິດຈິດໃຈ. ອັນນີ້ກະອັນໜຶ່ງທີ່ວ່າເຮົາໜ້າເອກອ້າງທະນົງໃຈ ພູມໃຈໃນວັດທະນະທຳຂອງຊາດເຮົາ. ເຈົ້າ, ອັນນີ້ກະຂໍຊົມເຊີຍ. ການຈັດງານໃນຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສ້າງຕັ້ງສູນກາງສະຫະພັນແມ່ຍິງລາວເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການປຸກລະດົມຈິດໃຈຄວາມຮັກຊາດ, ຄວາມສາມັກຄີ ແລະ ການມີສ່ວນຮ່ວມຂອງແມ່ຍິງລາວ ໃນການສືບຕໍ່ປະຕິບັດພາລະກິດການພັດທະນາປະເທດຕາມແນວທາງຂອງພັກ ແລະ ລັດ. ຕອນນີ້ໄປພັກກ່ອນບຶດໜຶ່ງ, ຈັກໜ່ອຍມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ.